ມີຢ່າງຫຼວງຫຼາຍຄັບຄ່າໜາແໜ້ນ. ນະໂອກາດນີ້ ຂ້າພະເຈົ້າຈະສະເໜີບັນຫາ ນັກຮົບ ແລະ ພະນັກງານກອງພັນທີ 2 ຍາມໃດກໍຍຶດໝັ້ນໃນອຸດົມການຂອງພັກ, ຍຶດໝັ້ນໃນພາລະກິດປະຕິວັດ, ຍຶດໝັ້ນໃນຄຳຊີ້ນຳຂອງສູນກາງພັກ. ດັ່ງນັ້ນ, ພະນັກງານນັກຮົບກອງພັນທີ 2 ທີ່ຕັ້ງຢູ່ທົ່ງຫ້ວຍຫີນນີ້ ຍາມໃດກໍເດັດດ່ຽວໜຽວແໜ້ນ ບໍ່ຍອມຈຳນົນຕໍ່ສັດຕູຢ່າງເດັດຂາດ. ບັນຫາໃຫຍ່ອັນທີສອງ, ກອງພັນທີ 2 ໄດ້ນຳໃຊ້ເສັ້ນທາງທີ່ກອງພັນໄດ້ຄົ້ນຄວ້າ, ນັ້ນຄືເສັ້ນທາງຍຸດທະສາດ. ເສັ້ນທາງຍຸດທະສາດນັ້ນມີບ່ອນວ່າ ເດັດດ່ຽວບໍ່ຍອມຈຳນົນຕໍ່ສັດຕູ, ແຕ່ສະຫຼາດ, ນິ້ມນວນ, ຄ່ອງແຄ້ວ, ມີໄຫວພິບ ເພື່ອເອົາຊະນະກັບສັດຕູໃຫ້ໄດ້. ຍ້ອນວ່າເວລານີ້ ສັດຕູມີກຳລັງເໜືອກວ່າກອງພັນທີ 2 10 ກອງພັນ. ກອງພັນທີ 2 ມີແຕ່ໜຶ່ງກອງພັນ. ມັນມີຈຳນວນ 5,000 ຄົນ. ກອງພັນທີ 2 ນັບທັງຄອບຄົວ ແລະ ພະນັກງານນັກຮົບ 840 ຄົນ. ອາວຸດຍຸດທະພັນແມ່ນເຂົາລື່ນກອງພັນທີ 2 ຢ່າງຄາດຂັ້ນ. ດັ່ງນັ້ນ ກອງພັນທີ 2 ຈະເຮັດວິທີໃດ ຈຶ່ງຈະສາມາດເອົາຊະນະກັບສັດຕູໄດ້, ຈຶ່ງຈະສາມາດຜ່າວົງປິດລ້ອມຂອງສັດຕູອອກສູ່ຖານທີ່ໝັ້ນຢ່າງປອດໄພໄດ້? ນີ້ແມ່ນບັນຫາທີ່ຕັ້ງຂຶ້ນ. ບັນດາສະຫາຍ, ຍ້ອນການຊີ້ນຳນຳພາຂອງສູນກາງພັກ, ຍ້ອນຄະນະພັກກອງພັນໄດ້ຄົ້ນຄວ້າ, ໄດ້ພິຈາລະນາ, ໄດ້ເປັນເອກະພາບກັນວ່າ ຕ້ອງໃຊ້ວິທີການທີສາມນັ້ນ ຢູ່ບ່ອນວ່າກອງພັນທີ 2 ຍິນດີຮັບເອົາການປະດັບຍົດສັກຕາມພະລາຊະອົງການຂອງພະເຈົ້າມະຫາຊີວິດພະລາຊະທານໃຫ້, ແຕ່ໃນເງື່ອນໄຂ, ເງື່ອນໄຂທີໜຶ່ງ ກຳລັງຝ່າຍວຽງຈັນທີ່ມາປິດລ້ອມຕ້ອງຖອນໜີ, ຖອນອອກຫ່າງຈາກກອງພັນທີ 2. ເງື່ອນໄຂທີສອງ ຫ້າມນາຍ ແລະ ພົນທະຫານບໍ່ໃຫ້ເຂົ້າມາຢູ່ໃນວົງຕັ້ງທັບຂອງກອງພັນທີ 2. ອັນທີສາມ ຮຽກຮ້ອງໃຫ້ນາຍ ແລະ ພົນທະຫານທັງຝ່າຍວຽງຈັນ ທັງຝ່າຍປະເທດລາວ ມານັ່ງຮ່ວມມືນຳກັນ ປຶກສາຫາລືນຳກັນ ເພື່ອຈັດຕັ້ງການປະດັບຍົດສັກໃຫ້ກອງພັນທີ 2 ຢ່າງສົມກຽດ. ເປັນຫຍັງພວກເຮົາຈຶ່ງເອົາເສັ້ນທາງທີສາມ ແລະ ສາມເງື່ອນໄຂ? ຍ້ອນພວກເຮົາຮູ້ວ່າ ຈິດຕະສາດຂອງຝ່າຍວຽງຈັນ, ຂອງທະຫານຝ່າຍວຽງຈັນ ເວລານັ້ນພວມປັ່ນປ່ວນ, ພວມພົບຄວາມຫຍຸ້ງຍາກ, ນາຍທະຫານ, ພົນທະຫານຊັ້ນຕ່ຳຢ້ານຕາຍ, ຢ້ານເກີດເສິກ, ບໍ່ຢາກໜີຈາກຄອບຄົວ. ອັນນີ້ເປັນອັນຕົ້ນຕໍຂອງເຂົາ. ສ່ວນນາຍທະຫານຊັ້ນສູງແມ່ນທະເຍີທະຍານ, ຢາກໄດ້ຍົດ, ຢາກໄດ້ສັກ, ຢາກຂຶ້ນຊັ້ນຂຶ້ນຕຳແໜ່ງ. ດັ່ງນັ້ນ ອັນນີ້ແມ່ນຊ່ອງວ່າງຈິດຕະສາດທີ່ພວກເຮົາຮູ້ໄດ້. ບັດນີ້ສຳລັບຝ່າຍປະເທດລາວ, ຢາກໃຫ້ສະພາບການນີ້ມັນໂຍະຍານລົງ, ກະກຽມໃຫ້ການຖອນທັບອອກສູ່ຖານທີ່ໝັ້ນໄດ້ຢ່າງປອດໄພ. ເມື່ອເປັນດັ່ງນັ້ນ ພວກເຮົາຈຶ່ງຕົກລົງວ່າ ປະກາດຮັບການປະດັບຍົດສັກ. ເມື່ອປະກາດອອກແລ້ວ ຝ່າຍວຽງຈັນກໍຮ້ອງໂຮຂຶ້ນລຸກວ່າ ພວກເຮົາຊະນະແລ້ວ ພວກເຮົາຊະນະແລ້ວ ຖືວ່າພວກເຂົາໄດ້ບັງຄັບໃຫ້ພວກເຮົາຍອມ ພວກເຂົາຊະນະ. ແຕ່ໃນໃຈຂອງກອງພັນທີ 2 ນີ້ຮູ້ແລ້ວ ແມ່ນໃຜຊິຊະນະໃຜ. ໃຫ້ເບິ່ງນຳ ໃຫ້ເບິ່ງຕາ ໃຫ້ເບິ່ງຕໍ່ໄປ ຢ່າພາວ່າເທື່ອ. ນີ້ ບັນຫາທີສອງ ເມື່ອຮູ້ຊ່ອງວ່າງ ເມື່ອຮູ້ຈິດຕະສາດ ເມື່ອຮູ້ຈຸດອ່ອນຂອງເຂົາແລ້ວ ກອງພັນທີ 2 ຕົກລົງ ກອງພັນທີ 2 ແຕ່ງຕັ້ງພະນັກງານຕົວແທນຂອງກອງບັນຊາການກອງພັນ ພົບປະເຈລະຈາກັບຝ່າຍວຽງຈັນ. ພວກເຂົາຍິນດີພົບ. ເປັນຫຍັງຈຶ່ງແຕ່ງຕັ້ງຄະນະມາເຈລະຈາກັບພວກເຂົາ? ຍ້ອນຮູ້ວ່າຝ່າຍວຽງຈັນມັນຈະດຶງເອົາບັນຫາປະກອບຍົດປະກອບສັກໃຫ້ກອງພັນທີ 2 ເປັນເລື່ອງຕົ້ນຕໍ ເປັນເລື່ອງສຳຄັນ. ຖ້າເຮັດແນວວິທີອື່ນ ມັນຈະຂ້າກອງພັນທີ 2 ບໍ່ໄດ້ ເພາະກອງພັນທີ 2 ມີອາວຸດໃນມື. ດັ່ງນັ້ນ ຢາກປົດອາວຸດ ຕ້ອງໄດ້ປະກອບຍົດສັກໃຫ້. ປະກອບຍົດສັກຈຶ່ງຈະດຶງອາວຸດອອກຈາກມືໄດ້. ອັນທີສອງ ຖ້າປະກອບຍົດສັກ ຈະຫຼີກເວັ້ນຫາງສຽງໂຈມຕີຂອງພາຍໃນ ແລະ ຕ່າງປະເທດຕໍ່ຝ່າຍວຽງຈັນ. ດັ່ງນັ້ນ ມັນຈຶ່ງເອົາການມອບຍົດສັກມາເປັນບັນຫາໃຫຍ່ ເພື່ອຈະບັງຄັບໃຫ້ພວກເຮົາອ່ອນລົງ. ແຕ່ພວກເຮົາກໍຮູ້ແລ້ວ ພວກເຮົາກໍເອົາອັນທີ່ເອີ້ນວ່າຍົດສັກ ມາເປັນຈຸດທີ່ພວກເຮົາຈະຕ້ອງໂຈມຕີໃຫ້ສັດຕູມັນອ່ອນລົງ, ໂຈມຕີໃຫ້ສັດຕູນີ້ມັນປະລາໄຊ. ດັ່ງນັ້ນ ພວກເຮົາເຮັດວິທີໃດ? ເວົ້ານຳພວກສະຫາຍວ່າ ແຕ່ງຕັ້ງຄະນະເຈລະຈາ. ຄະນະເຈລະຈານີ້ມີຮ້ອຍເອກ ປະຫວັດ ມະໂນລັກ, ຮ້ອຍເອກ ຄູນໄຊ ເຂົ້າໄປເຈລະຈາກັບພັນຕີ ຄຳສຸກ ອິນສີຊຽງໃໝ່ ຢູ່ນີ້ລະ ຢູ່ເຮືອນຫຼັງນີ້ລະ. ກ່ອນອື່ນໝົດ ຮ້ອຍເອກພວກເຮົາທັງສອງນີ້ ຍົກເອົາບັນຫາ ເປັນຫຍັງຝ່າຍປະເທດລາວນີ້ ເຂົາຈຶ່ງບໍ່ຮັບການປະດັບຍົດສັກ? ຍ້ອນວ່າພວກທ່ານຕັດເຂົ້າ, ຕັດສະບຽງອາຫານ, ຕັດຫວາດຢາຂອງກອງພັນທີ 2. ພ້ອມກັນນັ້ນກໍຍັງໃຊ້ກຳລັງມາປິດລ້ອມນາບຂູ່ກອງພັນທີ 2. ດັ່ງນັ້ນ ເຂົາບໍ່ຍອມຮັບ ຍ້ອນເຂົາຄຽດແຮງ ແລະ ເຂົາກໍສົງໄສທາງຝ່າຍລັດຖະບານ. ດັ່ງນັ້ນ ໝໍຄຳສຸກຮູ້ສຶກວ່າຄືຊິແມ່ນມັນເຂົ້າໃຈໃນແງ່ໃດແງ່ໜຶ່ງ ໜ້າຍິ້ມເບີກບານອອກ. ສຸດທ້າຍພວກເຂົາກໍຕົກລົງວ່າຈະສົ່ງເຂົ້າ, ສົ່ງຫວາດຢາ, ສົ່ງສະບຽງອາຫານໃຫ້ກອງພັນທີ 2 ຕາມຄຳສະເໜີຂອງກອງພັນທີ 2. ອັນນັ້ນຂໍ້ໜຶ່ງ ພວກເຮົາຢາກໄດ້ແລ້ວ. ຕໍ່ມາອີກ ຮ້ອຍເອກທັງສອງເຮົາກໍກ່າວອີກວ່າ ຍັງມີບັນຫາໜຶ່ງທີ່ຍາກກວ່າເພິ່ນໝົດ ແກ້ບໍ່ຕົກ. ບັນຫາຫຍັງ? ບັນຫາເຜົ່າລາວເທິງ, ເຜົ່າມົ້ງ ເຂົາບໍ່ຍອມປະດັບຍົດ. ເປັນຫຍັງ? ຍ້ອນວ່າເຜົ່ານີ້ເຂົາແມ່ນຄົນໃຈຊື່ໃຈດຽວ, ຖ້າຫາກຖືກຕົ້ມ ຫາກຖືກຫຼອກເທື່ອໜຶ່ງແລ້ວ ຕະຫຼອດຊີວິດເຂົາບໍ່ເຊື່ອອີກ. ດັ່ງນັ້ນເຂົາຢ້ານວ່າ ຖ້າໄປໂຮມກັນປະດັບຍົດສັກຢູ່ເດີ່ນ ພວກທ່ານຈະຫຼອກເຂົາ, ພວກທ່ານຈະຈັບເຂົາ, ພວກທ່ານຈະເຮັດທຸກສິ່ງທຸກຢ່າງເພື່ອປາບປາມເຂົາ, ເຂົາບໍ່ຍອມຮັບ. ໝໍສຸກຕົກສະເຫວີ ເຫັນບໍ່ຍອມຮັບ, ຈຳນວນນີ້ເບິດທຸກຄົນຈະບໍ່ຮັບຍົດສັກຄືກັນ. ດັ່ງນັ້ນແມ່ນຫຍັງ? ຊິປຶກສາຫາລືນຳຄະນະກ່ອນ, ຈຶ່ງໂທລະສັບເມືອຫານາຍພົນ ອ້ວນ ລາຕີກຸນ ຢູ່ວຽງຈັນ. ພວກເຂົາສະເໜີໃນນີ້, ດັ່ງນັ້ນ ນາຍພົນຊິວ່າແນວໃດ? ນາຍພົນອ້ວນຕອບມາ ເພື່ອຄວາມປອງດອງຊາດ, ເພື່ອຄົນລາວ, ເພື່ອເຂົ້າໃຈກັນລະຫວ່າງຄົນລາວຊາດດຽວກັນ, ບໍ່ເປັນສັດຕູຕໍ່ກັນ. ດັ່ງນັ້ນ ທາງລັດຖະບານຍິນດີຖອນກຳລັງຂອງຕົນອອກຈາກວົງປີລ້ອມຂອງກອງພັນທີ 2. ພວກເຮົາກໍຮູ້ສຶກແລ້ວ ຖືກວາງແລ້ວ ເພາະວ່າໝໍນັ້ນກໍຢ້ານ. ແນວນັ້ນ ເມື່ອເປັນແນວນັ້ນ ພວກເຮົາກໍເວົ້ານຳທ່ານຄຳສຸກວ່າ ດຽວນີ້ເພິ່ນສັ່ງແນວນັ້ນແລ້ວ ເຈົ້າຊິວ່າແນວໃດ? ມັນກໍສັ່ງໃຫ້ຜູ້ບັນຊາການກອງພັນ 25 ຜູ້ບັນຊາການກອງພັນທີ 10 ວ່າໃຫ້ຮີບຖອນກຳລັງອອກຈາກວົງລັດສະໝີທີ່ໃກ້ຊິດກັບກອງພັນທີ 2 ໃຫ້ແລ້ວໃນມື້ນີ້. ດັ່ງນັ້ນໝາຍຄວາມວ່າ ມັນເປັນຈຸດຊ່ອງວ່າງອັນໜຶ່ງທີ່ພວກເຮົາພໍໃຊ້ໄດ້ ແລະ ກໍເປັນທ່າດີໃຫ້ພວກເຮົາກະກຽມໃຫ້ການຖອນທັບແນບນຽນກວ່າເກົ່າ. ອັນນັ້ນເລີຍແມ່ນຂໍ້ທີສອງ. ຂໍ້ທີສາມ ບັນຫາທົ່ງໄຫຫີນເປັນບັນຫາສຳຄັນທີ່ສຸດ. ກຳລັງຂອງສັດຕູທົ່ງໄຫຫີນ ກຳລັງໃຫຍ່ກວ່າເພິ່ນແມ່ນໃຜ? ບໍ່ທັນແມ່ນກອງພັນທີ 10 ທີ 21 25 27 ນີ້ດອກ. ໂຕນີ້ນີ້ກໍສຳຄັນ, ແຕ່ວ່າສຳຄັນກວ່າໝົດແມ່ນກຳລັງພັດຖິ່ນ, ແມ່ນເຜົ່າມົ້ງ. ເພາະວ່າເຜົ່າມົ້ງຢູ່ເຂດຊຽງຂວາງ ທົ່ງໄຫຫີນ ພາຍໃຕ້ການຊີ້ນຳບັນຊາຂອງທ່ານເບຣຈື ຜູ້ນີ້ສັ່ງແລ້ວແມ່ນແລ້ວໂລດ. ດັ່ງນັ້ນ ຜູ້ນີ້ອັດແລ້ວເຮົາໄປບໍ່ໄດ້, ເຮົາລອດບໍ່ໄດ້. ດັ່ງນັ້ນ ພວກເຮົາຈຶ່ງໄດ້ສະເໜີ ແລະ ຕົກລົງໃຫ້ທ່ານ ທໍຕູຢາ ໄຊຈູ ນີ້ ຮອງຜູ້ບັນຊາການສູງສຸດ ໄປເຈລະຈາກັບທ່ານເບຣຈື. ການເຈລະຈາ ແລະ ມັນຄຳຂວັນຫຍັງ? ໜຶ່ງ ເຜົ່າມົ້ງດຽວບໍ່ຕີກັນ, ຊິງຊາວດຽວບໍ່ຂ້າກັນ. ກອງພັນທີ 2 ກັບເຜົ່າມົ້ງແມ່ນຊາດດຽວອັນດຽວກັນ, ບໍ່ຕີກັນ, ບໍ່ຂ້າກັນ ແລະ ຍັງຊິຕ້ອງຊ່ວຍເຫຼືອກັນ. ນີ້ແມ່ນຄຳຂວັນ. ເບື້ອງຕົ້ນເບຣຈືນີ້ບໍ່ລົງ, ສຸດທ້າຍເບຣຈືຕົກລົງເຫັນດີ ຮັບຕາມຄຳຂວັນນັ້ນ. ຖືວ່າທ່ານ ທໍຕູຢາ ຍັງເວົ້ານຳເບຣຈືຕື່ມວ່າ ເຈົ້າຕ້ອງສັ່ງໃຫ້ທະຫານຂອງເຈົ້າທຸກເຫຼົ່າໃນທົ່ວແຂວງນີ້ ບໍ່ໃຫ້ປະທະກັບກອງພັນທີ 2 ແລະ ບໍ່ພຽງແຕ່ບໍ່ປະທະ ຫາກຍັງໄດ້ຊ່ວຍເຫຼືອກອງພັນທີ 2 ຕື່ມອີກ. ດັ່ງນັ້ນ ຕະຫຼອດຕັ້ງແຕ່ມື້ຜ່າວົງປີລ້ອມ ຈົນຮອດມື້ເຄື່ອນທັບໄປຮອດສະຖານທີ່ໝັ້ນ, ສຽງປືນຂອງກອງກຳລັງຂອງເບຣຈືບໍ່ແຕກຈັກບາດ. ຖືວ່າມັນປະຕິບັດ, ພວກນັ້ນປະຕິບັດຕາມຄຳສັ່ງຂອງເບຣຈື, ບໍ່ປະທະກັບກອງພັນທີ 2 ແລະ ຍັງຈະຕ້ອງຊ່ວຍເຫຼືອກອງພັນທີ 2. ນີ້ຈຶ່ງເວົ້າວ່າ ເປັນຫຍັງພວກເຮົາຈຶ່ງສາມາດຜ່າວົງປີລ້ອມໄດ້? ອັນນີ້ແມ່ນບັນຫາໃຫຍ່ທີ່ຢາກເວົ້ານຳພວກສະຫາຍວ່າ ພວກເຮົາຍຶດໝັ້ນຕາມຈິດໃຈປະຕິວັດ, ຍຶດໝັ້ນຕາມຄຳຊີ້ນຳຂອງສູນກາງພັກ, ເດັດດ່ຽວຫາວິທີການທີ່ສະຫຼາດກວ່າ, ຄ່ອງແຄ້ວກວ່າ, ນິ້ມນວນກວ່າ, ມີໄຫວພິບກວ່າ ເພື່ອເຮັດກັບສັດຕູ. ດັ່ງນັ້ນ ໃນການຜ່າວົງປີລ້ອມຂອງເຮົານີ້ ບໍ່ໃຊ້ຄວາມຮຸນແຮງ ແລະ ການຜ່າວົງປີລ້ອມຂອງເຮົານີ້ບໍ່ນອງເລືອດ ແລະ ການຜ່າວົງປີລ້ອມຂອງພວກເຮົານີ້ເອົາຊະນະສັດຕູໄດ້ ແຕ່ອອກສູ່ວົງປີລ້ອມຢ່າງຕະຫຼອດປອດໄພ. ນີ້ ສະນັ້ນ ຂ້າພະເຈົ້າຈຶ່ງຢາກສະຫຼຸບຄວາມວ່າ ບັນຫາຕັດສິນນັ້ນແມ່ນຫຍັງ? ພັກນຳພາ ກອງບັນຊາການເຂັ້ມແຂງ ກຳລັງທັງໝົດນັ້ນເປັນອັນໜຶ່ງອັນດຽວ. ດັ່ງນັ້ນລະແມ່ນ ຈະຫຍຸ້ງຍາກປານໃດກໍຕາມ ສາມາດຜ່ານຜ່າໄດ້, ຈະຫຍຸ້ງຍາກປານໃດກໍຕາມ ສາມາດເອົາຊະນະໄດ້. ນີ້ບັນຫາສຳຄັນ ເປັນບົດຮຽນໃຫຍ່ອັນໜຶ່ງ ພວກສະຫາຍ. ຖ້າພັກເຮົາເຂັ້ມແຂງ ພັກເຮົານຳພາໄດ້ ແລະ ກອງບັນຊາການນີ້ເດັດດ່ຽວໜຽວແໜ້ນ ແລະ ກຳລັງທັງໝົດນີ້ເປັນອັນໜຶ່ງອັນດຽວກັນ ທາງດ້ານແນວຄິດ ແລະ ການກະທຳ ພາຍໃຕ້ການນຳພາຂອງພັກ ພາຍໃຕ້ການບັນຊາຂອງກອງບັນຊາ ສາມາດເອົາຊະນະໄດ້. ອັນນີ້ເປັນຕັບບີຂອງມັນ. ສ່ວນປັດໄຈອື່ນຍັງມີຫຼາຍອັນຢູ່. ດັ່ງນັ້ນ ຂໍອະນຸຍາດນຳພວກສະຫາຍ ຢາກຍາວແດ່ໜ້ອຍໜຶ່ງແລ້ວ. ດັ່ງນັ້ນ ໃນນະໂອກາດນີ້ ໃນຖານະອະດີດກອງພັນທີ 2 ຂໍຕາງໜ້າໃຫ້ບັນດາສະຫາຍນັກຮົບ ພະນັກງານກອງພັນທີ 2 ໃນທົ່ວປະເທດ ຂໍສະແດງຄວາມຂອບອົກຂອບໃຈຢ່າງຈິງອົກຈິງໃຈ ຕໍ່ຄະນະພັກແຂວງ, ຕໍ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ທີ່ໄດ້ສ້າງຂະບວນອັນໃຫຍ່ໂຕມະໂຫຖານແນວນີ້ ເດີນຕາມຮອຍກອງພັນທີ 2 ວີລະຊົນ. ມື້ເຊົ້ານີ້ ຂ້າພະເຈົ້າເດີນທາງມາ, ຂ້າພະເຈົ້າກໍກວດຄືນໝົດແລ້ວ, ຮູ້ຈຸດອອກຂອງພວກຂ້າພະເຈົ້າ, ຊຶ່ງຊື່ໜ້າຂອງຂ້າພະເຈົ້ານີ້ອອກແຕ່ນີ້ໄປ 10 ຫາ 20 ຫຼັກກິໂລແມັດ, ອອກດ້ວຍຫຼາຍປ່ອງທາງ. ກອງຮ້ອຍຫ້າມາໂຮມກັບກອງພັນໃຫຍ່ ກອງພັນ ກອງຮ້ອຍໜຶ່ງ ກອງຮ້ອຍສອງ ກອງຮ້ອຍສາມ ກອງຮ້ອຍສີ່ ອອກໄປຕາມເສັ້ນທາງຂອງໃຜຂອງມັນ ໄປປ່ອງກັນຢູ່ບ້ານອ່າງ ໄປໂຮມກັນຢູ່ບ້ານອ່າງພຸ້ນ. ແຕ່ພວກເຮົາກໍຮູ້ວ່າ ອອກກາງຄືນເວລາ 7 ໂມງ 30 ນາທີ ຈະມີບັນຫາ ຖ້າບໍ່ມີສະຕິ. ດັ່ງນັ້ນ ຄະນະພັກກອງບັນຊາການວາງອອກໂລດວ່າ ກ່ອນຈະໃຫ້ກອງທະຫານໄປ ໃຫ້ແຕ່ງຕັ້ງໜ່ວຍ ເອີ້ນວ່າລາດຕະເວນ ນຳໜ້າໄປກ່ອນ ເພື່ອຈະປະເຊີນໜ້າ ເພື່ອຈະຕີຕ້ານ ແລະ ເພື່ອຈະບັງຄັບກຳລັງຂອງສັດຕູຖ້າຫາກໄດ້ພົບ. ແມ່ນແທ້ ພວກເຮົາກໍພົບສາມກໍລະນີ. ກໍລະນີທີໜຶ່ງ ກ່ອນຈະອອກຈາກເຮືອນ ພົບໂລດ. ຜູ້ບັນຊາການກອງຮ້ອຍ 10 ເກດສະໜາ ເຂົ້າມາຫາຄ້າຍ, ທ່ານກຳລັງເຂົ້າໄປອັດ. ໂອ້ຍ ທ່ານໄປໃສດຶກດື່ນທ່ຽງຄືນປານນີ້? ຢາກມາຫາທ່ານຈຳນຽນ. ໂອ້ຍ ລະວ່າທ່ານຈຳນຽນເພິ່ນນອນແລ້ວເດ້, ເດ້ ຊິໄປຫາເພິ່ນແນວໃດ? ເພິ່ນນອນແລ້ວ, ມີຫຍັງກະມື້ອື່ນຍາທ່ານຈຶ່ງຄ່ອຍມາໄດ້ບໍ່ ຂ້ານ້ອຍ? ມັນກໍກັບຄືນ, ຖືວ່າອັດ, ລູກອັດຂອງມັນແຫຼະ, ລູກອັດຂອງເຮົານີ້ອັດຄືນ, ມັນກັບຄືນ. ນັ້ນແມ່ນກໍລະນີໜຶ່ງ. ກໍລະນີທີສອງ ກອງຮ້ອຍສີ່ຂອງກຳລັງເດີນໄປຮອດໝໍ້ບ້ານໂຕນ, ພັດພົບອີກໜຶ່ງໝູ່ຂອງກອງຮ້ອຍທີ 10 ຂອງກອງພັນທີ 10 ອອກລາດຕະເວນ. ມັນເອີ້ນກ່ອນ ແມ່ນໃຜ? ແມ່ນພາກສ່ວນໃດ ມາແຕ່ໃສ? ກຳລັງກໍຕອບໂລດ ໂອ້ຍ ພວກເຮົານະ ພາກັນໄປຫຼິ້ນສາວຢູ່ບ້ານໂຕນ, ພາກັນໄປຫຼິ້ນສາວຢູ່ບ້ານໂຕນພຸ້ນ. ມັນກໍມິດ, ແຕ່ເຮົາກໍຍ່າງ, ທັງຍ່າງທັງແລ່ນໄປໂລດອອກ. ອັນນັ້ນແມ່ນກໍລະນີທີສອງ. ກໍລະນີທີສາມ ພົບອີກ ໝູ່ໜຶ່ງຂອງກອງຮ້ອຍທີ 10 ໂດຍແມ່ນສາຍ ວິລະກອນ ເປັນຜູ້ບັນຊາ. ພົບມັນເອີ້ນໂລດ ພວກເຈົ້າແມ່ນໃຜ ມາແຕ່ໃສດຶກດື່ນປານນີ້? ວິລະກອນຍ່າງເຂົ້າໄປຫາ ຊຶ່ງໜ້າມັນໂລດ ບອກວ່າ ນີ້ແຫຼະກອງພັນທີ 2 ຮູ້ບໍ່? ທາງນັ້ນກໍມູບຕາຍກັບບອດໂລດ ຍໍມືນົບ ບໍ່ຢາກຕາຍຮີບໜີ. ທັງທີ່ເຮົາກໍຍ່າງຢ່າງສະບາຍໄປ ພວກເຂົາກໍຫຼົບໜີ. ອັນນັ້ນແມ່ນປະທະອັນທີສາມ. ປະທະອັນທີສີ່ ປະທະກັບໝູ່ໜຶ່ງອີກ ລາດຕະເວນ ອ້າຍນ້ອງເຮົາອັດປັບ ຂູ່ໂລດ ຢາກມີຊີວິດ ຫຼື ຢາກຕາຍ? ຖ້າເຈົ້າບໍ່ຢາກຕາຍ ແລ້ວແມ່ນບໍ່ໃຫ້ແຕກສຽງປືນ. ກອງພັນທີ 2 ຈະຮູ້ສະແດງຄວາມຮູ້ບຸນຄຸນນຳພວກເຈົ້າ. ຖ້າພວກເຈົ້າແຕກສຽງປືນແລ້ວ ຊິດັບສູນໃນເວລານີ້ໂລດ. ພວກນັ້ນກໍຍອມຍົກມື. ໄທເຮົາກໍຍ່າງສະບາຍ. ນັ້ນໝາຍຄວາມວ່າ ຍ່າງໄປ 840 ຄົນຍ່າງ. ວ່າແນວໃດ? ດັ່ງນັ້ນອາໄສປ່າຄັງ ອາໄສປ່າຄັງ ໄປຕາມປ່າຄັງ ແລ້ວກໍອາໄສຊ່ອງວ່າງ ຫ່າງໄກກັບປະຊາຊົນ ຢ້ານໝາເຫົ່າໝາຫອນເຂົາເຮັດອັນນີ້ ບໍ່ໃຫ້ບິດ ບໍ່ໃຫ້ໄດ້ຍິນສຽງຫຍັງໝົດ ອອກໄປ. ອອກໄປກໍຄືວ່າລະ ຄົນມັນຫຼາຍ ແມ່ຖ້າຜູ້ເຖົ້າກໍມີ ຜູ້ເກີດລູກໃໝ່ກໍມີ ມານແກ່ກໍມີ ແລະກໍຜູ້ເຈັບຜູ້ເປັນກໍມີ. ແຕ່ວ່າພັກລັດເວົ້າຢ່າງຂາດຕົວວ່າ ມື້ນີ້ ຄືນນີ້ ແມ່ນກອງພັນທີ 2 ຕ້ອງຕັດສິນໃຈຕໍ່ຄວາມເປັນ ຫຼື ຄວາມຕາຍ. ຖ້າແມ່ນວ່າປະທະກັນ ແລ້ວແມ່ນເຈົ້າຕາຍໝົດ. ຖ້າແມ່ນບໍ່ປະທະກັນ ໄປຊື່ໆ ແມ່ນພວກເຮົາເປັນ. ດັ່ງນັ້ນ ມື້ນີ້ແມ່ນມື້ຄວາມເປັນຄວາມຕາຍ. ນີ້ລະບັນຫາ. ດັ່ງນັ້ນຈັ່ງວ່າ ຂໍຂອບໃຈນຳພວກສະຫາຍທີ່ໄດ້ມາຮ່ວມງານນຳພວກເຮົາ. ດັ່ງນັ້ນຈັ່ງວ່າ ສິ່ງທີ່ຂ້າພະເຈົ້າເວົ້າຂຶ້ນໝົດນັ້ນ ມັນແມ່ນໜຶ່ງໃນຈຳນວນຮ້ອຍບັນຫາ ພັນບັນຫາ. ດັ່ງນັ້ນອີກເທື່ອໜຶ່ງ ຂໍສະແດງຄວາມຂອບອົກຂອບໃຈຢ່າງຈິງອົກຈິງໃຈ ຕໍ່ຄະນະຊາວໜຸ່ມໃນທົ່ວປະເທດ, ຕໍ່ຄະນະຊາວໜຸ່ມເຈົ້າພາບແຂວງທີ່ໄດ້ຈັດງານ, ຕໍ່ຄະນະຊາວໜຸ່ມສູນກາງທີ່ໄດ້ນຳພາຂະບວນມາ. ດັ່ງນັ້ນຈັ່ງວ່າ ສຳລັບຂ້າພະເຈົ້າ ໃນເວລານີ້ ຖືວ່າອາຍຸສູງແລ້ວ. ໃນເວລານັ້ນ ອາຍຸ 21 22 ປີຍັງໜຸ່ມ, ແຕ່ມາມື້ນີ້ໄດ້ 87 ປີແລ້ວ. ຖືວ່າອາຍຸແກ່ສົມຄວນ. ແຕ່ຂ້າພະເຈົ້າເຊື່ອດ້ວຍຄວາມເອົາໃຈໃສ່ຕໍ່ພາລະກິດປະຕິວັດຂອງຕົນ, ໃຫ້ພວກລູກພວກຫຼານພາກັນຈົດຈຳ ຈາລຶກ ຄົ້ນຄວ້າ ຖອດຖອນບົດຮຽນ ເອົາເປັນບົດຮຽນໃຫ້ຕົນ ເພື່ອໃຫ້ຕົນໄດ້ສືບທອດ ເປັນຜູ້ທີ່ໄວ້ເນື້ອເຊື່ອໃຈຂອງພັກ ຂອງປະເທດຊາດ. ດັ່ງນັ້ນ ຈະບໍ່ມີບັນຫາຫຍັງຕື່ມອີກ, ກໍຂໍເວົ້ານຳພວກສະຫາຍຄືແນວນັ້ນກ່ອນ. ຂໍຂອບໃຈໃນເວລາ. ເອົາ ຫວັງວ່ານົກອິນຊີນີ້ຄືຊິບໍ່ຢ້ານແດດຢ້ານຝົນ. ຄັບເມື່ອຍກັນໜ້ອຍໜຶ່ງເນາະ. ຖາມອີກເທື່ອໜຶ່ງ ແຂງແຮງບໍ່? ແຂງແຮງ. ໂອ້ ຕົບມືບາດນີ້ຈັ່ງວ່າເດີເນາະ. ເພື່ອໄດ້ຮັບຄວາມຮູ້ສຶກຕົວຈິງ, ບາງເຫດການຕົວຈິງ, ບາງບັ້ນບາງຈຸດເນາະ, ຂ້າພະເຈົ້າຂໍຖືເປັນກຽດຕາງໜ້າຄະນະປະທານທີ່ໄດ້ເອກະພາບ ກໍຄືບັນດາສະຫາຍ ຢາກຟັງທ່ານນາງຊົມພູ້ ໄຂຄຳພິທູນ ຊຶ່ງເປັນພັນລະຍາ ແລະ ຢູ່ໃນເຫດການຕົວຈິງຂອງການກອງພັນທີ 2 ວ່າໃນຊີວິດເພິ່ນຢູ່ເວລານັ້ນ ຈຸດໃດທີ່ເພິ່ນປະທັບໃຈທີ່ສຸດ ແລະ ຢາກຍົກໃຫ້ຊາວໜຸ່ມຄົນຮຸ່ນຫຼັງນີ້ໄດ້ເຫັນຄວາມສຳຄັນ ຈັກ 5 ນາທີ 10 ນາທີກໍໄດ້ເນາະ. ຂໍເຊີນ. ກ່ອນອື່ນໝົດຂໍຂອບໃຈໃນຄະນະ ກໍຄືໃນຄະນະຂອງແຂວງຊຽງຂວາງ ແລ້ວກະທ່ານປະທານຊາວໜຸ່ມສູນກາງ, ປະທານຊາວໜຸ່ມຂອງແຂວງທີ່ນັບຖື, ບັນດາສະຫາຍທີ່ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ເດີນຂະບວນໄປຕາມເສັ້ນທາງຂອງອ້າຍກອງພັນທີ 2 ມາຮອດທົ່ງໄຫຫີນໃນມື້ນີ້. ຫວນຄືນຫຼັງ 60 ປີມາແລ້ວ ພວກສະຫາຍເອີຍ. ເວລານັ້ນຂ້າພະເຈົ້າຫາກໍໄດ້ 21 ປີ. ມາຮອດມື້ນີ້ຂ້າພະເຈົ້າ 81 ປີແລ້ວ ກໍຖືວ່າພໍສົມຄວນແລ້ວອາຍຸນີ້. ຍັງຊິສືບຕໍ່ຢູ່ຫວາ? ດັ່ງນັ້ນ ຂ້າພະເຈົ້າຈະເວົ້າບາງເລັກນ້ອຍ ກ່ຽວແກ່ເຫດການລູກເມຍກອງພັນທີ 2 ໃນໄລຍະນັ້ນ ປະສົບການຄືແນວໃດ? ໃນຄອບຄົວລູກເມຍກອງພັນທີ 2 ລວມທັງໝົດ 48 ຄອບຄົວ. ຜູ້ລູກຫຼາຍກ່ອນໝູ່ ໝູ່ກ່ອນແມ່ນສີ່ຄົນ, ຜູ້ນ້ອຍກ່ອນໝູ່ລະແມ່ນຜູ້ໜຶ່ງ. ດັ່ງນັ້ນ ມາເວົ້າເລື່ອງຂໍ້ຫຍຸ້ງຍາກສັບສົນຂອງພວກເຮົາໃນໄລຍະນັ້ນ ຍາກກວ່າໝູ່ໝົດ ແມ່ນພວກເຮົານີ້ບໍ່ມີອັດຕາກິນ, ບໍ່ມີເຂົ້າ, ບໍ່ມີເງິນເດືອນ, ບໍ່ມີອັດຕາກິນຢູ່, ພວກເພິ່ນບໍ່ໄດ້ເກື້ອກູນພວກເຮົາ. ມີແຕ່ບັນດາອ້າຍນ້ອງກອງຮ້ອຍ ແຕ່ລະກອງຮ້ອຍ ເກື້ອກູນບັນດາຄອບຄົວ 48 ຄອບຄົວລ້ຽງພວກເຮົາ. ນອກຈາກນັ້ນ ພວກເຮົາກໍໄດ້ຫາກຸ່ມຕົນເອງ ເພີ່ມພູນຜະລິດຜົນ, ປູກຜັກ, ຫາໜໍ່, ທຳມາຫາກິນລ້ຽງຄອບຄົວ. ດັ່ງນັ້ນ ມາເວົ້າເລື່ອງຂໍ້ຫຍຸ້ງຍາກນີ້ຫຼາຍບັນຫາ, ໄດ້ຍ່າງ ບໍ່ມີລົດ. ບັດນີ້ເວົ້າເຖິງພວກເຮົາຢູ່ໃນກອງຮ້ອຍທີ 5, ໃນກອງຮ້ອຍທີ 5 ນີ້ມັນມີຫຼາຍຈຸດ. ໃນຫັ້ນມັນມີຂະແໜງສື່ສານ, ກົດລັບ, ແພດໝໍ, ປ້ອງກັນ ແລະ ບັນດາຄອບຄົວທີ່ບໍ່ມີວິຊາອາຊີບ. ດັ່ງນັ້ນ ມາເວົ້າເຖິງບ່ອນຂໍ້ຫຍຸ້ງຍາກແຕ່ລະມື້ແຕ່ລະວັນ ພວກເຮົານີ້ອາໄສແຕ່ກິນນຳກອງຮ້ອຍ. ເພິ່ນແບ່ງປັນຂອງກິນໃຫ້ແຕ່ລະມື້ ພວກເຮົາກໍໄດ້ກິນ. ສົມມຸດວ່າ ມື້ໜຶ່ງຫັ້ນ ຄອບຄົວໜຶ່ງໄດ້ຊີ້ນຕໍ່ໜຶ່ງ ຂໍໂທດຫຼາຍໆ ໄດ້ຢູ່ສາມໂມ່ງສາມດິ້ວຕໍ່ມື້ໜຶ່ງ. ເຂົ້າໃນຄອບຄົວໜຶ່ງ ເພິ່ນໃຫ້ເຂົ້າມື້ໜຶ່ງ 5 ກິໂລ ຕໍ່ທັງລູກ ທັງຜົວ ທັງເມຍ. ດັ່ງນັ້ນໝາຍວ່າ ອ້າຍນ້ອງສະຫຼະແບ່ງປັນໃຫ້ເພື່ອລ້ຽງຄອບຄົວພວກເຮົາ ໃຫ້ມີຊີວິດດຳລົງນຳບັນດາພະນັກງານຂອງພວກເຮົາໃນກອງພັນທີ 2. ໃນເວລານັ້ນເຫັນວ່າພວກເຮົານີ້ຫຍຸ້ງຍາກສັບສົນບັນຫາຫຍັງ? ບັນຫາກ່ອນອື່ນໝົດເລີຍແມ່ນໃນການດຳລົງຊີວິດ. ການໄປມາໃສຕ້ອງມີບັນດາໝູ່ຄູ່ໄປພ້ອມກັນ. ຍ່າງເບິ່ງຕັ້ງແຕ່ນີ້ ຂໍໂທດເດີ ຍ່າງຕົວນີ້ ໄປຫາບ່ອນພຸ້ນ ຈຸດປ້ອມດຳໆພຸ້ນ ຫາກິນມັນວ່າຈັກກິລະ. ບໍ່ມີລົດ ພາກັນຍ່າງໄປຕອນເຊົ້າມາຕອນແລງຫາກິນ. ເຖິງຂັ້ນເວົ້າຂໍໂທດເຖາະ ຂຸດຈູ້ຈີ້ຂີ້ງົວຂີ້ຄວາຍ ພາກັນມາລ້ຽງລູກກິນ ໃນໄລຍະເກືອບ 2 ປີ. ດັ່ງນັ້ນມາເວົ້າເຖິງຊີວິດຂອງພວກເຮົາບັນດາແມ່ປ້ານ້າອາໃນກອງພັນທີ 2 ລູກເມຍກອງພັນທີ 2 ທຸກຫຼາຍສະຫາຍເອີຍ. ອັນນັ້ນເຮົາເວົ້າຫຍໍ້ໆວ່າການດຳລົງຊີວິດ ພວກສະຫາຍກໍຮູ້ແລ້ວ ຂໍ້ຫຍຸ້ງຍາກຄືຈັ່ງໃດໃນເມື່ອນັ້ນ. ຊ້ຳບໍ່ໜຳເຮົາເອງກໍຖືພາຄາທ້ອງລູກສາວເຮົາຜູ້ທີສາມ ກຽມຊິປະສູດແລ້ວ. ໃນວັນທີ 11 ເດືອນ 5 ທ່ານແສງມະນີ ໃນຊື່ເພິ່ນເວລາລວມລາວ, ແຕ່ປັດຈຸບັນນີ້ເພິ່ນເອີ້ນຊື່ທ່ານທອງສະຫວັດ ຮ້ອຍເອກແສງມະນີ. ດັ່ງນັ້ນເວົ້າເຖິງບ່ອນວ່າຂໍ້ຫຍຸ້ງຍາກພວກເຮົານີ້ກໍຍາກຫຼາຍອັນ. ວັນທີ 11 ເດືອນ 5 ເພິ່ນໄດ້ບິນໄປຈາກທາງໄທ ເປັນຕົວແທນ ເປັນແບບພໍ່ຄ້າຊາວຂາຍເມືອວຽງຈັນ ເພື່ອນຳເອົາຄຳສັ່ງຂອງສູນກາງ ກ່ຽວແກ່ເລື່ອງການພັກກອງພັນທີສອງນີ້ ຈະເຮັດວິທີໃດເພື່ອຈະພົ້ນອອກຈາກໃນວົງໂຕນີ້? ຂ້າພະເຈົ້າເອງຢູ່ໃນເຮືອນກົມມະດານຄຳສຸກ ຂີ່ລົດຈິບປືດເຂົ້າມາໃນເຮືອນເຮົາຢູ່ຫຼັງໆນີ້ ຖາມວ່າ ແສງມະນີໄປໃສ? ຂ້າພະເຈົ້າກໍຕອບວ່າ ຂ້ານ້ອຍບໍ່ຮູ້ ຍາທ່ານເອີຍ. ເປັນຫຍັງບໍ່ຮູ້? ເມຍຄອມມູນິດຢູ່ຫົວແຂວງແທ້ ເວົ້າໃຫ້ຂ້າພະເຈົ້າຈັ່ງຊີ້. ຂ້າພະເຈົ້າກໍວ່າ ຂ້ານ້ອຍບໍ່ຮູ້ ຍາພໍ່ເອີຍ ຍາທ່ານເອີຍ ກໍວ່າຊີ້ລະເນາະ. ມີແຕ່ຮູ້ວ່າເພິ່ນໄປພຸ້ນແລ້ວ ກອງພັນໃຫຍ່ພຸ້ນແລ້ວ ຢູ່ກອງພັນພຸ້ນ ຂ້ານ້ອຍກໍບໍ່ຮູ້ແທ້ໆ. ໂອ້ຍ ມຶງບໍ່ຮູ້ດອກ ຈິດໃຈກູນີ້ມັນນີ້ລະ ເມຍຄອມມູນິດນະ ຢາກຕົບເອິກໃສ່ປານນີ້ລະ ກັດເດີ ກັ້ນໃຈໄວ້ເດີ. ນີ້ແຫຼະເຂົາເອີ້ນວ່າຮັກສາຄວາມລັບເພື່ອປະເທດຊາດ ບໍ່ຂາຍຄວາມລັບຢ່າງເດັດຂາດ. ອັນນີ້ຄິດວ່າຕົວເອງ ໃນເວລານັ້ນເຈົ້າຂອງກໍຄິດແລ້ວ ມຶງຢ່າມາຖາມແນວນັ້ນ. ກໍຄິດໃນໃຈວ່າ ໂອ້ຍ ເຈົ້າຮູ້ຂ້ອຍໜ້ອຍໂພດແລ້ວ ຄິດວ່າ ມັນກໍເອົາເງິນໃຫ້ຂ້ອຍ 3000 ເງິນວຽງຈັນຖິ້ມໃສ່ໜ້າຂ້ອຍ. ຂ້ອຍວ່າ ໂອ້ຍ ຍາທ່ານເອີຍ ຂ້ານ້ອຍມີຈ່າຍແລ້ວ ຂ້ານ້ອຍບໍ່ເອົາ ໃຫ້ຍາທ່ານເອົາເມືອຊະ. ຫົວແຂງແທ້ ເມຍຄອມມູນິດນີ້ ຈັບເງິນກໍຂຶ້ນລົດກໍວືດ ພຸ້ນໄປຮອດກອງພັນ ກໍໄປເຫັນໜ້າທ່ານແສງມະນີຢູ່ພຸ້ນແລ້ວ. ຂີ່ຍົນມາບໍ່ຮູ້ເມື່ອວ່າ ມັນກໍບໍ່ຮູ້ວ່າແມ່ນໃຜແລ້ວ. ເຂົ້າໃຈບໍ່? ນີ້ເຮົາວ່າ ໂອ້ ຄົນອັນນີ້ ຜູ້ເຈົ້າເຂົ້າໃຈຜິດແລ້ວ ຂ້ອຍຄິດໃນໃຈຈ້ະ. ດັ່ງນັ້ນ ວິດກັນແຕ່ນ້ອຍດຽວນີ້ ເທົ່າໃດນາທີໜຶ່ງນະ ສຳຄັນທີ່ສຸດ ມັນຄິດໄລ່ຈັ່ງໃດ ມັນຈະຮູ້ວ່າ ຊ້ຳບໍ່ນຳ ມັນເວົ້າວ່າ ແສງມະນີນີ້ບໍ່ແມ່ນຄົນລາວ ແກວ ສັນໃດໃສ່ຮ້າຍປ້າຍສີເຖິງຂັ້ນໃດ. ຂ້າພະເຈົ້າກໍເລີຍບໍ່ເວົ້າຫຍັງອີກ ຕອບເທົ່ານັ້ນ ແລ້ວກະມັນກໍຂີ່ລົດແລ້ວກໍໜີ. ດັ່ງນັ້ນ ມາເວົ້າເຖິງວັນທີ 15 ຂ້າພະເຈົ້າກໍພໍດີ ຕອນເຊົ້າຂອງວັນທີ 15 6 ໂມງ ຂ້າພະເຈົ້າກໍປະສູດລູກຜູ້ນີ້. ວັນທີ 16 ຂອງເດືອນ 5 ຄຳສັ່ງຂອງກອງພັນວ່າ ບັນດາຄອບຄົວກໍຄືກອງຮ້ອຍ 5 ໃຫ້ໄປຢູ່ກອງພັນໃຫຍ່ ເມືອກອງພັນ. ຂ້າພະເຈົ້າຫາກໍເກີດລູກໄດ້ມື້ດຽວ ຍ່າງແຕ່ເຮືອນຫຼັງນີ້ໄປຫາຫົວເດີ່ນຂອງກອງພັນ 2 ຫຼັກເຄິ່ງ. ສະຫາຍຄິດເບິ່ງດູ ເກີດລູກໄດ້ມື້ດຽວ ຍ່າງ ມີບໍ່ຊີວິດຂອງແມ່ຍິງ ຂອງພວກສະຫາຍເຂົ້າໃຈເອົາເອງເດີ ອັນນີ້ເດີ. ຄວາມທຸກມັນມີສ່ຳໃດພວກສະຫາຍເອີຍ. ຄວາມອົດຄວາມກັ້ນຍ້ອນວ່າແມ່ນຫຍັງ? ນ້າເຂີຍເຮົາໄດ້ເອີ້ນວ່າ ຫຼານເອີຍ ມີນ້າເຂີຍເຮົາຢູ່ກອງພັນທີ 10 ເປັນໂອເລ່ ໄທວຽງຈັນ ມາບອກເຮົາວ່າ ເມືອບໍ່ນະ ເມືອບໍ່ ເມືອຢູ່ ເມືອນຳແມ່ເຈົ້າ ເມືອຢູ່ວຽງຈັນ. ຂ້ານ້ອຍຕອບວ່າ ຫຼານບໍ່ເມືອ ນ້າເຂີຍເອີຍ ຫຼານຊິຢູ່ນີ້ໄປນຳລູກນຳຜົວຂ້າພະເຈົ້າ ຕາຍກໍຂໍໃຫ້ຕາຍໄປນຳຄອບນຳຄົວ. ການປະຕິວັດຂອງຫຼານນີ້ໄປໃຫ້ມັນບົນສຸດເທື່ອ. ຫຼານຂໍໄປໃຫ້ມັນສຸດ ໄປໃຫ້ມັນເຖິງ. ຕັດສິນໃຈວ່າຫຼານບໍ່ໄປເດັດຂາດ. ນ້າເຂີຍກໍ ເອີ ແລ້ວແຕ່ເຈົ້າ ເຈົ້າບໍ່ໄປແລ້ວກໍຢ່າຫຼານເອີຍ. ດັ່ງນັ້ນມາເວົ້າເຖິງບົດວ່າ ໃນເມື່ອນັ້ນພວກຂ້າພະເຈົ້າຫາກໍເກີດລູກໄດ້ມື້ດຽວຍ່າງ ຮອດວັນທີ 18 ວັນທີ 17 18 ຂ້າພະເຈົ້າລວມເບິດບັນດາເອື້ອຍນ້ອງ ໃນກອງພັນທີ 2 ເປັນເອກະພາບກັນວ່າ ແນວໃດພວກເຮົາເຮັດຈັ່ງໃດ ຊິຕັດສິນໃຈເດີນຕາມເສັ້ນທາງນີ້ບໍ່ ຫຼືຊິຢູ່? ໝົດທຸກຄົນວ່າຢູ່ກໍຕາຍ ໄປກໍຕາຍ ແລ່ນໄປຕາຍທາງໜ້າດີກວ່າ ຕາຍເພື່ອປະເທດຊາດຍັງດີກວ່າຕາຍຢູ່ເພື່ອເຂົາຢູ່ນີ້ຢູ່. ດັ່ງນັ້ນ ບົນເສັ້ນທາງເດີນສະຫາຍ ໄປໄດ້ສອງມື້ ມື້ທີສາມ ນາງຟອງສະໝຸດກໍພໍດີເກີດລູກຢູ່ປ່າຢາ ເລີຍຈຳເປັນເລີຍກໍໄດ້ໃສ່ຊື່ຜູ້ຊາຍຫັ້ນ ຊື່ທ້າວວັນໄຊ. ເອົາວັນທີ 18 ຜ່າວົງປີລ້ອມອອກ ເອີ້ນຊື່ທ້າວວັນໄຊ ຊະນະຂອງກອງພັນທີ 2 ຜ່າວົງປີລ້ອມ ມີຄວາມໝາຍສຳຄັນຢູ່. ດັ່ງນັ້ນມາເວົ້າເຖິງຈັ່ງຊີ້ ນຳທາງເສັ້ນທາງໂຕນີ້ ນີ້ສະຫາຍ ຫຼຽວຂຶ້ນຫຼັງພຸ້ນເດີ ປ້ອມພວກເຮົາອອກໄປພຸ້ນ ຫວ່າງພູຂຽວນີ້ກັບພູດຳໂຕນັ້ນ ແມ່ນພູນີ້ຫວ່າງໄປຫາພູສູງໆພຸ້ນແຫຼະ ພຸ້ນແຫຼະບ່ອນມັນປາຍພຸ້ນແຫຼະເດີ ທາງອອກນະ ພຸ້ນແຫຼະ ຍ່າງໄປຕາມເສັ້ນນັ້ນພຸ້ນນະ ບໍ່ແມ່ນພູພີ້ເດ້ ພູເດ້ ພູນີ້ແຫຼະ ຫວ່າງນີ້ແຫຼະ ຫາສູງໆດຳໆພຸ້ນ. ພູຂຽວໂຕນີ້ກັບພູດຳໂຕນັ້ນ ແມ່ນອອກພູບ່ອນມັນມີນ້ຳໝອກໜ້ອຍໆ ສີ່ຫ້າກ້ອນຢູ່ຫັ້ນ ພຸ້ນແຫຼະບ່ອນທາງໝົນອອກໄປຫາບ້ານໂຕນ ບ້ານອ່າງ ແລ້ວໄປຫາບ້ານໂຕນ. ດັ່ງນັ້ນໄປຫາພຸ້ນ ພວກເຮົາອອກຕອນເຊົ້າຮອດ 6 ໂມງຕອນເຊົ້າ ຍົນກໍບິນເບີນນຳພວກເຮົາ ທັງດິນທະຫານກໍນຳພວກເຮົາ. ຄິດວ່າ ໂອ້ຍ ເສືອເຂົ້າປ່າແລ້ວ ບໍ່ຕ້ອງນຳກໍໄດ້ແລ້ວ. ເສັ້ນທາງນີ້ແມ່ນເສັ້ນທາງສຸດເສັ້ນທາງການປະຕິວັດຂອງພວກເຮົາແລ້ວ ພວກເຮົາບໍ່ກັບເດັດຂາດ. ມັນວ່າງໄປປິວເອີ້ນ ກໍຂໍໃຫ້ກອງພັນທີ 2 ກັບເມືອ ເພື່ອຍົດສັກຕຳແໜ່ງ. ບັນດາທ່ານໃນຄະນະ ນຳຂອງກອງພັນທີ 2 ວ່າເດັດຂາດ, ພວກເຮົາບໍ່ກັບ, ພວກເຮົາຈະໄປວຽງຈັນເພື່ອຫາຜູ້ໃຫຍ່ ເພື່ອຮູ້ວ່າເສັ້ນທາງນີ້ມັນເປັນໄປຈັ່ງໃດມາຈັ່ງໃດ. ດັ່ງນັ້ນ ເວົ້າເຖິງເສັ້ນທາງໄປນີ້ ຄວາມທຸກບໍ່ມີບ່ອນເວົ້າ, ຂຶ້ນພູແລະລົງຫ້ວຍ, ທາງນີ້ແມ່ນເຫວ, ໄປກາງຄືນສະຫາຍເອີຍ, ທັງເທິງຝົນຕົກ, ທັງລຸ່ມແມ່ນທາກ, ລົງຫ້ວຍເກີດລູກມື້ດຽວ, ເອົາຫຍັງມາອາບ, ເອົາຫຍັງມາກິນນ້ຳ. ລູກໃຫ້ກິນເຂົ້າກໍບໍ່ມີເຂົ້າໃຫ້ລູກກິນ, ສອງມື້ສອງຄືນບໍ່ມີເຂົ້າໃຫ້ລູກກິນ. ແມ່ກັບລູກພາກັນເຊັດນ້ຳຕາ. ຊ້ຳບໍ່ໜຳຮອດມື້ນັ້ນ ພວກເພິ່ນເອົາລູກເມຍກອງພັນທີ 2 ນີ້ໄປເຊື່ອງໄວ້ປ່າກ້ວຍ, ເພາະວ່າໄດ້ຍິນເຂົາທາງວຽງຈັນ ເຂົາຊິໄປໂດດຈ້ອງໃສ່ລົງເມືອງພາງເມືອງງານ, ແລ້ວເອົາຄອບຄົວພວກເຮົານີ້ໄປເຊື່ອງໄວ້ຢູ່ໃນປ່າກ້ວຍ. ສອງມື້ສອງຄືນອີກບໍ່ໄດ້ກິນເຂົ້າ, ຝົນຕົກ ເຂົ້າກໍບໍ່ໄດ້ຕົ້ມໃຫ້ລູກກິນ, ລູກກໍໄຫ້. ອັນນີ້ຄືຄວາມທຸກພວກສະຫາຍ, ຫາອັນປຽບບໍ່ໄດ້ດອກພວກສະຫາຍເອີຍ. ຄວາມຕັດສິນໃຈຂອງພວກເຮົາສູງທີ່ສຸດ, ໄປໃຫ້ມັນສຸດ, ຂຸດໃຫ້ມັນເຖິງ ຕາມເສັ້ນທາງການປະຕິວັດ, ນຳເສັ້ນທາງໄປສູ່ສັງຄົມນິຍົມຂອງພວກເຮົານີ້. ຈິດໃຈອັນນີ້ແມ່ນພວກເຮົາຕ້ອງເດັດຂາດ, ພວກເຮົາຍອມບໍ່ຍອມຈຳນົນ ແລະ ບໍ່ຍອມເສຍສະຫຼະເພື່ອປະເທດຊາດ. ດັ່ງນັ້ນ ໃນບົດຮຽນອັນນີ້ ມັນເປັນປະຫວັດສາດໃຫ້ແກ່ພວກລູກຫຼານລຸ້ນຫຼັງທີ່ສືບທອດ. ເລື່ອງນີ້ມັນບໍ່ແມ່ນເລື່ອງທີ່ຫາເລື່ອງປັ່ນປ່ອນ, ອັນນີ້ແມ່ນຄວາມຈິງ, ເລື່ອງແທ້ຄົນຈິງທີ່ນຳມາເວົ້າເພື່ອລູກຫຼານເຫຼນຫຼອນພວກເຮົາໃນເມື່ອໜ້າ. ຂໍໃຫ້ພວກຫຼານຖອດຖອນບົດຮຽນ, ນຳເສັ້ນທາງ, ນຳຮອຍອ້າຍກອງພັນທີ 2 ເພື່ອບູລະນະເຮັດໃຫ້ປະເທດຊາດກ້າວຂຶ້ນ ແລະ ກ້າວຂຶ້ນສູ່ສັງຄົມນິຍົມ. ຂໍຂອບໃຈ.